ະບາຍດີທຸກຄົນ, ມື້ນີ້ເຮົາຈະມາຄິດໄລ່ຂໍ້ທີ 19 ສຳລັບຄຳຖາມຄົ້ນຄວ້າວິຊາເລກວິທະຍາໄລປີທີ 1 ເນາະ. ຂໍ້ທີ 19 ພອນສະຫວັນຕ້ອງການຊຳລະເງິນກູ້ເປັນເວລາ 36 ເດືອນ, ເດືອນລະ 120 ໂດລາ, ໂດຍເສຍຄ່າດອກເບ້ຍທົບຕົ້ນ 18% ຕໍ່ປີ. ຫຼັງຈາກຜ່ອນສົ່ງໄປແລ້ວ 2 ປີ, ລາວຕ້ອງການໃຊ້ເງິນຄືນທີ່ເຫຼືອໃຫ້ໝົດ. ຈົ່ງຄິດໄລ່ ຂໍ້ ກ ເງິນຕົ້ນຄ້າງຊຳລະທີ່ເຫຼືອພາຍຫຼັງການຜ່ອນສົ່ງແລ້ວ 2 ປີ, ຂໍ້ ຂ ດອກເບ້ຍທີ່ຍັງບໍ່ທັນຊຳລະ. ເຮົາມາເບິ່ງເລີຍເນາະວ່າຂໍ້ມູນຂອງເຮົາກໍຄື ລາວຕ້ອງການຊຳລະເງິນກູ້ເປັນເວລາ 36 ເດືອນ, 36 ເດືອນເຮົາຕັ້ງໃສ່ເລີຍເນາະ, ກໍຄືໄລຍະ 36 ເດືອນລາວຕ້ອງຊຳລະໃຫ້ໝົດນັ້ນເອງ ແລະ ລາວມີການຊຳລະທຸກໆງວດ 120 ໂດລາ. ເສຍດອກເບ້ຍທົບຕົ້ນຕໍ່ປີກໍຄື 18%, ແຕ່ອັນນີ້ເປັນຕໍ່ປີເນາະ, ເພາະສະນັ້ນປີໜຶ່ງມີ 12 ເດືອນ, 36 ເດືອນ ຫຼືວ່າ 36 ງວດ ມັນຈະເປັນເທົ່າໃດເນາະ? ເຮົາຈະເອົາ ຢາກຮູ້ວ່າງວດໜຶ່ງຈະເປັນຈັກເປີເຊັນເນາະ, ເທົ່າກັບ 18%, ເຮົາຈະເທົ່າກັບເລີຍເນາະ. ນີ້ເທົ່າກັບ 18% ຕໍ່ປີ, ກໍມາຫານໃຫ້ 12 ເລີຍເນາະ, ປີໜຶ່ງມີ 12 ເດືອນ ກໍຈະອອກມາເປັນເປີເຊັນຂອງແຕ່ລະງວດ. ສະນັ້ນເຮົາໄດ້ເປີເຊັນຂອງແຕ່ລະງວດແລ້ວ. ວິທີການຫາເງິນຜ່ອນຄ້າງຊຳລະເນາະ, ເງິນຕົ້ນຄ້າງຊຳລະຕອນງວດທີ 24 ຈະເປັນເທົ່າໃດ? ເຮົາຈະມາເຮັດແບບນີ້ເນາະ, ກໍຄືເຮົາໄປຫາວ່າລາວຊຳລະທຸກໆງວດເນາະ ໂດຍມີເບ້ຍທົບຕົ້ນ 1.5% ຕໍ່ງວດ. ໃນ 36 ງວດນີ້ ໄປຮອດ 36 ງວດ ລາວຈະໄດ້ເງິນເພີ່ມສະສົມເທົ່າໃດ? ເຮົາຈະມາຄິດຕົວນີ້ກ່ອນເນາະ. ສົມມຸດເຮົາເທົ່າກັບ ເຮົາຈະໃຊ້ສູດໂຕທີ່ມີການຊຳລະທຸກໆງວດ ກໍຄືມີຕົວ R ຢູ່ນີ້ເອງ. R ກໍໝາຍເຖິງ 120 ນີ້ເອງເນາະ, ຊຳລະທຸກໆງວດ. S ແມ່ນຄ່າທີ່ເຮົາຈະຊອກຫາ ກໍຄືເປັນມູນຄ່າສະສົມ ຫຼືວ່າ future value ນັ້ນເອງ. ແຕ່ວ່າຢູ່ໃນສູດຂອງ Excel ມີຢູ່ແລ້ວເນາະ, ເພາະສະນັ້ນເຮົາຈະບໍ່ໄດ້ໃຊ້ສູດຕົວນີ້. ຕົວນີ້ ຕົວ N ກໍໝາຍເຖິງ 36 ນັ້ນເອງ. ແຕ່ຖ້າເກີດວ່າຕອນເສັງເຮົາຈະໃຊ້ຕົວນີ້ເນາະ, FV future value ເຮົາຈະຫາມູນຄ່າສະສົມ. Rate ອັດຕາດອກເບ້ຍຕໍ່ງວດ. Number of period 36 ງວດ. Payment ກໍຄືຍອດຊຳລະປະຈຳ. Present value ບໍ່ມີເນາະ, ລາວບໍ່ໄດ້ເອົາເງິນເຂົ້າບາດດຽວ. ຈຸດຕໍ່ໄປ ປິດໄປເລີຍກໍໄດ້ເນາະ. ນີ້ ອັນນີ້ກໍຄືເປົ້າໝາຍຂອງລາວ, ເປົ້າໝາຍຂອງລາວວ່າໃນ 36 ງວດເນາະ ຜ່ານໄປ ລາວຈະຕ້ອງຊຳລະພໍດີເລີຍ, ກໍຄືຊຳລະແລ້ວ 36 ເດືອນ ແລ້ວກໍຊຳລະເສັດສິ້ນເລີຍ. ແຕ່ຕອນນີ້ເຮົາເຫັນວ່າຂອງທະນາຄານທີ່ລາວກູ້ມານີ້ ແນ່ນອນວ່າຈະຕ້ອງມີຍອດທໍ່ກັນເນາະ, ເພື່ອທີ່ຈະເວລາໄປຊຳລະແລ້ວ ມັນກໍຈະເປັນສູນນັ້ນເອງເນາະ. ຖ້າເກີດວ່າເຮົາເອົາຂອງທະນາຄານມາລົບອອກຂອງລາວນີ້ ເປັນສູນ ກໍບໍ່ມີການຄ້າງໜີ້ຕໍ່ກັນນັ້ນເອງເນາະ. ເພາະສະນັ້ນເຮົາເຫັນວ່າເປົ້າໝາຍດຽວກັນ, ແຕ່ເຮົາຈະຍ້ອນຄືນມານີ້ນະ, ຍ້ອນຄືນມາຫາຂອງເງິນກູ້ທີ່ລາວກູ້ໄປຈິງໆນະ, ທະນາຄານປ່ອຍກູ້ໃຫ້ລາວເທົ່າໃດນະ. ເຮົາຮູ້ວ່າເປົ້າໝາຍຂອງທະນາຄານກໍແມ່ນ 5,673.12 ນະ. ເພາະສະນັ້ນເຮົາຈະຍ້ອນຄືນມາຫາຂອງເງິນຕົ້ນຂອງທະນາຄານວ່າປ່ອຍກູ້ໃຫ້ລາວເທົ່າໃດ, ປ່ອຍກູ້ໃຫ້ທ່ານພອນສະຫວັນ. ເຮົາຈະມາໃຊ້ສູດການຫາເງິນຕົ້ນເນາະ ຫຼືວ່າ present value ນີ້ ດ້ວຍການໃຊ້ໜຶ່ງໃນສາມສູດນີ້, ໜຶ່ງໃນສາມສູດນີ້ເນາະ. ແລະ ແນ່ນອນວ່າຕົວ R ກໍໝາຍເຖິງເງິນຝາກ ເງິນຊຳລະປະຈຳຂອງລາວຫັ້ນ ແລະ ຕົວ N ກໍໝາຍເຖິງ 36 ງວດນັ້ນເອງ, ງວດທັງໝົດເນາະ. ຫຼັງຈາກນັ້ນກໍຈະຫາຄ່າຂອງ A ຫຼືວ່າເປັນ present value ເງິນກູ້ນັ້ນເອງ ທີ່ທະນາຄານປ່ອຍອອກມາ. ເຮົາຈະໃຊ້ສູດຢູ່ໃນ Excel ເນາະ. ຕົວນີ້ຈະເປັນ present value ນັ້ນເອງ. Rate ອັດຕາດອກເບ້ຍຕໍ່ງວດ, number of period 36 ງວດ, payment ບໍ່ມີເນາະ ເພາະວ່າທະນາຄານປ່ອຍກູ້ບາດດຽວ ບໍ່ໄດ້ປ່ອຍເປັນໄລຍະ. Future value ກໍຄືເປົ້າໝາຍຂອງທະນາຄານ, ເງິນເພີ່ມສະສົມໃນອະນາຄົດນັ້ນເອງ. ຕົວນີ້ກໍປິດວົງເລັບໄປເລີຍ, Enter ໄປ. ນີ້ຄືເງິນທີ່ທະນາຄານປ່ອຍກູ້ໃນຕອນທຳອິດເລີຍ ແລະ ມັນຈະສະສົມເປັນເບ້ຍທົບຕົ້ນ 1.5% ໄປເລື້ອຍໆ ເລື້ອຍໆ ຈົນເປັນຄົບ 36 ງວດ ກໍຈະອອກມາເທົ່ານີ້. ເພາະສະນັ້ນແລ້ວນີ້ ກ່ອນທີ່ຈະເຖິງຂັ້ນນັ້ນເນາະ ລາວກໍເອົາເງິນເຂົ້າໄປສູ້ກັບດອກ ສູ້ກັບຕົ້ນນະ ທຸກໆງວດ ທຸກໆງວດ ຈົນມາຮອດ 36 ງວດທໍ່ກັນ ກໍໄດ້ເງິນທໍ່ກັນ ກໍຄືເປົ້າໝາຍດຽວກັນ ກໍຈະຊຳລະກັນໄດ້ພໍດີເລີຍເນາະ. ຕອນນີ້ຄ່າທີ່ເຮົາຕ້ອງຊອກຫາຕໍ່ໄປແມ່ນຫຍັງນີ້? ເງິນຕົ້ນຄ້າງຊຳລະທີ່ຍັງເຫຼືອພາຍຫຼັງການຜ່ອນສົ່ງແລ້ວ 2 ປີ. ຜ່ອນສົ່ງແລ້ວ 2 ປີ, 2 ປີ, ປີໜຶ່ງມີ 12 ເດືອນນະ. ປີໜຶ່ງມີ 12 ເດືອນ, ຖ້າເອົາ 12 ເດືອນໄປຄູນໃຫ້ 2 ປີນີ້ ຄູນໃຫ້ 2 ກໍອອກ 24 ເນາະ ຈະເທົ່າກັບ ກໍຄື 24 ງວດທີ 24 ນັ້ນເອງ. ລາວຜ່ອນໄປແລ້ວ ງວດທີ 24 ເອົາຂຶ້ນມາເບິ່ງເທິງ ນີ້ເນາະ ກໍຄືເງິນຕົ້ນຄ້າງຊຳລະທີ່ຍັງເຫຼືອພາຍຫຼັງການຜ່ອນສົ່ງແລ້ວ 2 ປີ ນີ້ ລາວຜ່ອນສົ່ງແລ້ວ 2 ປີ ກໍຄືເປົ້າໝາຍຕອນນີ້ 36 ງວດເນາະ ຄືເງິນອະນາຄົດ ຫຼືວ່າ future value ເງິນເພີ່ມສະສົມນັ້ນ ມັນທໍ່ກັນ ມັນກໍເລີຍຫັກລົບກັນອອກມາເປັນສູນ. ແລ້ວຖ້າເກີດວ່າຕອນງວດທີ 24 ເດ ມັນຈະອອກມາເປັນເທົ່າໃດ ໂຕ future value ຫຼືວ່າໂຕເງິນເພີ່ມສະສົມນີ້? ແລະ ແນ່ນອນວ່າມັນຫັກລົບກັນບໍ່ເປັນສູນແນ່ນອນ ເພາະວ່າຂອງລາວຈະຕ້ອງໄດ້ໜ້ອຍກວ່າເນາະ. ເຮົາຈະມາຊອກຫາຂອງລາວກ່ອນກໍແລ້ວກັນເນາະ ໂດຍການໃຊ້ສູດໂຕນີ້ເນາະ ເງິນເພີ່ມສະສົມແບບເກົ່ານີ້ແຫຼະ ທີ່ມີການຊຳລະປະຈຳ ກໍຄື R ກໍ 120 ແລ້ວກໍ N ກໍແມ່ນ 24 ເນາະ ອັນນີ້ເນາະ ເທົ່າກັບເລີຍ ແຕ່ເຮົາມີສູດຢູ່ໃນ Excel ຢູ່ແລ້ວ ໃຊ້ເປັນ future value ເນາະ ມັນຈະອອກມາເປັນຄ່າດຽວກັນເນາະ ໄດ້ຄືກັນ. Rate ອັດຕາດອກເບ້ຍຕໍ່ງວດ, number of period 24 ແລ້ວເນາະ ບັດນີ້. Payment ກໍຄືນີ້ແຫຼະ ຍອດຊຳລະປະຈຳ. Present value ບໍ່ມີເນາະ ລາວຊຳລະປະຈຳ ກໍປິດຕໍ່ໄປ ປິດວົງເລັບ enter ໄປເລີຍ. ນີ້ ກໍຈະອອກມາແບບນີ້ ຄືນີ້ຄືເດືອນທີ 24 ຍອດມູນຄ່າສະສົມຂອງລາວ ຫຼືວ່າ future value ຂອງລາວ. ມາເບິ່ງຂອງທະນາຄານບັດນີ້ ເມື່ອທະນາຄານປ່ອຍກູ້ມາເທົ່ານີ້ ງວດທີ 24 ຈະເປັນເທົ່າໃດ? ກໍເທົ່າກັບເນາະ ເຮົາຈະໃຊ້ຂອງທະນາຄານໂຕນີ້ ຄືມູນຄ່າສະສົມໂຕນີ້ P ກໍໝາຍເຖິງ 3,319.28 ນີ້ເອງເນາະ. P ກໍເປັນ present value ຂອງທະນາຄານ ເຮົາໃຊ້ໂຕນີ້ ແລະ N ກໍແມ່ນ 24 ນັ້ນເອງ. ແຕ່ FV ເນາະ ຂອງ Excel rate ອັດຕາດອກເບ້ຍຕໍ່ງວດ number of period 24 payment amount payment ບໍ່ມີ ເພາະວ່າທະນາຄານປ່ອຍກູ້ບາດດຽວຈຶກເລີຍ. ແລະ present value present value ກໍຄືອັນນີ້ເລີຍ ເງິນທີ່ທະນາຄານປ່ອຍກູ້ ຫຼືວ່າເງິນມູນຄ່າປັດຈຸບັນນັ້ນເອງ. ປິດວົງເລັບໄປເລີຍ. ນີ້ ເຮົາເຫັນວ່າຂອງທະນາຄານອອກມາຫຼາຍກວ່າຢູ່ແລ້ວແຫຼະ ແຕ່ເຮົາບໍ່ໄດ້ປ່ອຍໄປຮອດ 36 ງວດນະ ເພາະມັນອອກມາ ຖ້າປ່ອຍຮອດ 36 ມັນກະຈາວກັນເນາະ ກໍຄືຊຳລະໜີ້ເສັດສິ້ນ. ແຕ່ໃນງວດທີ 24 ນີ້ໄລ່ຕາມທະນາຄານບໍ່ທັນເນາະ ຂອງທະນາຄານມັນຫຼາຍກວ່າ ສະນັ້ນກໍເອົາຍອດເທິງໆຂອງທະນາຄານນີ້ນະ ມູນຄ່າສະສົມຂອງທະນາຄານມາລົບໃຫ້ ມູນຄ່າສະສົມຂອງທະນາຄານກໍຄືຕົວນີ້ນະ ເອົາມາລົບໃຫ້ມູນຄ່າສະສົມຂອງພອນສະຫວັນນີ້ ນີ້ ກໍຈະອອກມາເປັນ 1,308.09 ເນາະ. ນີ້ຄືຄຳຕອບຂອງຂໍ້ ກ ຄືເງິນຕົ້ນຄ້າງຊຳລະທີ່ຍັງເຫຼືອພາຍຫຼັງການຜ່ອນສົ່ງແລ້ວ 2 ປີ ເງິນຕົ້ນຄ້າງຊຳລະທີ່ຍັງເຫຼືອ. ອັນນີ້ກໍຄືເອົາເງິນເພີ່ມສະສົມຂອງທະນາຄານທີ່ມີການ present value ເຂົ້າໄປບາດດຽວນະ ເງິນຕົ້ນເຂົ້າໄປບາດດຽວ ແລ້ວກະເງິນເພີ່ມສະສົມຂອງທ່ານພອນສະຫວັນທີ່ມີການທະຍອຍເຂົ້າໄປນະ ຊຳລະທຸກໆງວດນີ້ ມາລົບກັນ ເອົາເງິນເພີ່ມສະສົມຂອງທະນາຄານມາລົບຂອງທ່ານພອນສະຫວັນ. ເຮົາມາເບິ່ງຕາຕະລາງເນາະ ໂຕນີ້ເປັນ ເຮົາມາເບິ່ງຄ່າຂອງທະນາຄານທີ່ປ່ອຍກູ້ອອກມາກໍຄື 3,319.28 ເນຍ ກະດຽວກັນເນາະ ຂອງທະນາຄານ 3,319.28 ປ່ອຍໄປ ແລະ ອັນນີ້ເປັນເງິນທີ່ລາວໄດ້ຊຳລະເຂົ້າໄປທຸກໆງວດ. ກໍມາເບິ່ງ ແນ່ນອນວ່າສີສົ້ມໆນີ້ແມ່ນທ້າຍງວດເນາະ ທະນາຄານຈະຕ້ອງຄິດດອກເບ້ຍແນ່ນອນຢູ່ແລ້ວແຫຼະ 1.5% ຕໍ່ງວດ ເປັນເບ້ຍທົບຕົ້ນເນາະ. ເມື່ອທະນາຄານເອົາຍອດເງິນມາຕັ້ງ ແນ່ນອນວ່າເຮົາຢືມ ທ່ານພອນສະຫວັນຢືມໄປແລ້ວເນາະ ເມື່ອສິ້ນງວດທະນາຄານຕ້ອງຄິດດອກເບ້ຍ. ບາດນີ້ກໍເທົ່າກັບເນາະ ດອກເບ້ຍກໍ 1.5% ຄູນໃຫ້ 3,319.28 ອອກມາເທົ່ານີ້ເນາະ. ນີ້ຄືທະນາຄານຄິດດອກເບ້ຍແລ້ວເນາະ ແລະ ແນ່ນອນວ່າທ່ານພອນສະຫວັນເອົາເງິນເຂົ້າໄປເນາະ 120 ໂດລາ ທະນາຄານເອົາຍອດ ແລະ ດອກເບ້ຍລວມໃສ່ກັນ ແລ້ວກໍມາລົບອອກຂອງລາວນີ້ ຈະເທົ່າແບບນີ້. ອັນນີ້ແມ່ນຍອດທີ່ທະນາຄານປ່ອຍອອກໄປ ໄປບວກໃຫ້ດອກເບ້ຍທີ່ທະນາຄານຄິດ ແລ້ວອອກມາເທົ່າໃດ ແລ້ວກໍມາລົບໃຫ້ຂອງທ່ານພອນສະຫວັນທີ່ເອົາເຂົ້າມາໃນງວດນີ້ນີ້ ນີ້. ແລ້ວສ່ວນງວດທີສອງ ທະນາຄານກໍເອົາຍອດທີ່ຍັງ ມູນຄ່າທີ່ຍັງເຫຼືອຊຳລະນີ້ແຫຼະ ເຫຼືອຄ້າງນີ້ແຫຼະ ມາຕັ້ງໃໝ່ເນາະ ມາຕັ້ງໃໝ່ ແລະ ກໍເມື່ອສິ້ນງວດເນາະ ກໍທະນາຄານກໍເລີ່ມຄິດດອກເບ້ຍເນາະ ກໍເອົາ 1.5% ຄືເກົ່ານີ້ແຫຼະ ໄປຄູນໃຫ້ຍອດທີ່ຍັງເຫຼືອໃນຂະນະນັ້ນ ກໍຈະອອກເປັນດອກເບ້ຍ, ທະນາຄານໄດ້ດອກເບ້ຍເນາະ ຈາກຍອດທີ່ຍັງເຫຼືອ, ທະນາຄານກໍເອົາມາບວກກັນ ແລະ ທ່ານ ພອນສະຫວັນ ກໍເອົາມາຈ່າຍອີກ, ບາດນີ້ງວດທີສອງເອົາມາຈ່າຍອີກ, ທະນາຄານຕ້ອງຫັກລົບອອກ ກໍຄືເອົາຍອດຂອງຍອດທັງໝົດ ບາດນີ້ມາບວກໃຫ້ດອກເບ້ຍທີ່ທະນາຄານຄິດ ແລ້ວກໍມາລົບໃຫ້ຂອງທ່ານ ພອນສະຫວັນ ທີ່ເອົາເຂົ້າມານີ້ ແລະ ທະນາຄານກໍ ຕອນນີ້ກໍເຫຼືອຍອດຕົວນີ້ເນາະ, ຍອດຄ້າງຊຳລະຕົວນີ້ ຍົກມາອີກເນາະ, ທະນາຄານຍົກມາອີກ ກໍມາເຮັດແບບດຽວກັນໄປເລື້ອຍໆ ຈົນໄປຮອດ 36 ງວດ ກໍຄື 36 ເດືອນ ຈາວກັນພໍດີເລີຍເນາະ, ຈາວກັນເລີຍ ກໍຄືບໍ່ມີການຄ້າງຊຳລະແລ້ວ ເພາະວ່າເປົ້າໝາຍດຽວກັນ. ແຕ່ວ່າຕອນນີ້ນີ້ ເຮົາກັບມາເບິ່ງຂອງເຮົາ ກໍຄືງວດທີ 24 ເນາະ, ງວດທີ 24 ງວດທີ 24 ນີ້ແມ່ນເງິນຕົ້ນຄ້າງຊຳລະທີ່ຍັງເຫຼືອພາຍຫຼັງການຜ່ອນສົ່ງແລ້ວ 2 ປີ, 2 ປີກັບ 24 ເດືອນນັ້ນເອງ. ງວດທີ 24 ເຮົາເຫັນວ່າ ຕົວທີ່ເຮົາຫາມາໄດ້ກໍຄື 1,308.09 ເນາະ, ທີ່ເຮົາເອົາມູນຄ່າສະສົມຂອງທະນາຄານຕອນງວດທີ 24 ຫັ້ນມາລົບໃຫ້ມູນຄ່າສະສົມຂອງທ່ານ ພອນສະຫວັນ ກໍເຫຼືອເປັນເທົ່ານີ້ 1,308.09. ເຮົາກັບໄປເບິ່ງຕາຕະລາງ ໄປເບິ່ງງວດທີ 24. ງວດທີ 24 ແນ່ນອນວ່າເງິນຄ້າງຊຳລະມີເທົ່ານີ້, ທະນາຄານກໍເອົາໄປຄູນກັບດອກເບ້ຍນີ້ ເອົາໄປຄູນເປີເຊັນເນາະ, ເປີເຊັນດອກເບ້ຍກໍອອກມາເປັນດອກເບ້ຍ. ທະນາຄານເອົາສອງຍອດບວກກັນ, ທ່ານ ພອນສະຫວັນ ເອົາເງິນເຂົ້າມາອີກ ງວດທີ 24 ກໍຈະເປັນແບບນີ້ ກໍຄືເອົາຍອດທີ່ຄ້າງຈ່າຍມາບວກກັບດອກເບ້ຍທີ່ທະນາຄານຄິດ, ອັນນີ້ເປັນຂອງທະນາຄານລ້ວນໆເນາະ, ສອງຕົວນີ້ເປັນຂອງທະນາຄານ. ທ່ານ ພອນສະຫວັນ ເອົາເງິນເຂົ້າມາອີກ 120 ກໍມາລົບໃຫ້ຂອງທ່ານ ພອນສະຫວັນ. ນີ້ກໍຄື 1,308.90 ກັບມາເບິ່ງ 1,308.90 ນັ້ນເອງນະ ທີ່ເຮົາຫາມາໄດ້ໂດຍການເອົາເງິນເພີ່ມສະສົມຂອງທະນາຄານມາລົບໃຫ້ເງິນເພີ່ມສະສົມຂອງທ່ານ ພອນສະຫວັນ. ແລະ ແນ່ນອນວ່າທ່ານ ພອນສະຫວັນ ມາເບິ່ງເນາະ ຍັງເຫຼືອເທົ່າໃດ? ດອກເບ້ຍທີ່ຍັງບໍ່ໄດ້ຊຳລະ ຕອນນີ້ທ່ານ ພອນສະຫວັນ ນີ້ຕ້ອງການຊຳລະເງິນກູ້ນະ, ຕ້ອງການຊຳລະເງິນກູ້ນີ້ ຫຼັງຈາກຜ່ອນໄປແລ້ວ 2 ປີ ເພາະສະນັ້ນລາວຈະບໍ່ຈ່າຍຕໍ່ເນາະ, ອັນນີ້ຄືລາວຈະບໍ່ຈ່າຍຕໍ່ ແລະ ເພາະສະນັ້ນລາວຈະລຶບອອກ, ລາວຕ້ອງການຈ່າຍຍອດນີ້ໄປ, ລາວຈະບໍ່ຈ່າຍແບບເກົ່າລະ, ລຶບອອກໄປເລີຍ. ເຮົາລຶບອອກໄປ. ຕອນນີ້ເຮົາເຫັນວ່າ 1,308.09 ນີ້ ຖ້າເກີດວ່າເຮົາໃຊ້ສູດຢູ່ໃນສູດອື່ນທີ່ບໍ່ແມ່ນການເອົາເງິນເພີ່ມສະສົມຂອງສອງຕົວນີ້ມາລົບກັນນີ້ ເຮົາຊິໄປຫາໄດ້ຢູ່ໃສ? ນີ້ເນາະ ເຮົາມາໃຊ້ສູດໜຶ່ງໃນສີ່ສູດນີ້. ອ້າວ ຈື່ໄດ້ບໍ່ນີ້? ມັນຫຼາຍເນາະ ຄືມັນຈະເຮັດໃຫ້ສັບສົນ. ແຕ່ຖ້າເຮົາກັບມາເບິ່ງເມື່ອກີ້ນີ້ ເຮົາເອົາມູນຄ່າສະສົມຂອງທະນາຄານມາລົບໃຫ້ມູນຄ່າສະສົມຂອງທ່ານ ພອນສະຫວັນ ທີ່ມີຕົວ R ມີການຊຳລະປະຈຳຂອງທະນາຄານ ກໍແມ່ນປ່ອຍເງິນກູ້ບາດດຽວເປັນ present value ນີ້ ນີ້ມັນຈະງ່າຍກວ່າເນາະ ເພາະວ່າສອງສູດນີ້ຈະໄດ້ໃຊ້ເລື້ອຍໆ. ສະນັ້ນແລ້ວນີ້ ເຮົາກັບມາເບິ່ງຕາຕະລາງບາດນີ້ ໝ່ອງນີ້ບອກວ່າດອກເບ້ຍທີ່ຍັງບໍ່ທັນໄດ້ຊຳລະແມ່ນຫຍັງ? ເຮົາຊິໄດ້ແຕ່ຫາດອກເບ້ຍທີ່ບໍ່ທັນໄດ້ຊຳລະ. ເຮົາກັບມາເບິ່ງນີ້ຕາຕະລາງເນາະ ໃນເມື່ອລາວຈ່າຍມາຮອດງວດທີ 24 ແລ້ວລາວເຊົາບາດນີ້ ລາວຄິດວ່າລາວຊິຖົມຍອດຕົວນີ້ໄປເນາະ. ເພາະສະນັ້ນແລ້ວລາວກໍເລີຍວ່າເຊົາຈ່າຍ ລາວຊິຖົມຍອດຕົວນີ້. ຖອຍຫຼັງກັນ ແຕ່ທະນາຄານບໍ່ຍອມເນາະ ທະນາຄານບໍ່ແມ່ນວ່າຊິໃຫ້ລາວຈ່າຍເທົ່ານີ້ກໍຈາວກັນ ບໍ່ ທະນາຄານເອົາມາຕັ້ງໃໝ່ ແລ້ວກໍໄປຄູນດອກເບ້ຍມາເທົ່ານີ້. ດອກເບ້ຍ ທະນາຄານກໍເອົາສອງຍອດນີ້ ທັງເງິນທີ່ຄ້າງ ແລ້ວກໍດອກເບ້ຍມາບວກກັນນີ້ ແລ້ວທະນາຄານກໍເອົາມາຕັ້ງໃໝ່ອີກໃນງວດທີ 26 ຄິດດອກເບ້ຍອີກ ແລ້ວກໍມາລວມກັນ ມາຕັ້ງໃໝ່ຄິດດອກເບ້ຍ. ສຸດທ້າຍແລ້ວ ຕັ້ງແຕ່ງວດທີ 25 ຂຶ້ນໄປເນາະ ພວກນີ້ເປັນດອກເບ້ຍທີ່ເຮົາຕ້ອງຈ່າຍນັ້ນເອງ. ເຮົາຈະລອງລວມເນາະ out ເທົ່າກັບນີ້ມານີ້ ເພາະວ່າຖ້າບໍ່ຊັ້ນນີ້ ທະນາຄານຈະເສຍໂອກາດໃນການໄດ້ດອກເບ້ຍຊຸມນີ້ 256.04 ນັ້ນເອງ ດອກເບ້ຍທີ່ທະນາຄານຕ້ອງການກັບເຮົາອີກ. ນອກຈາກເຮົາຕ້ອງຈ່າຍ 1,308.09 ແລ້ວ ເຮົາຕ້ອງບວກຕົວນີ້ເຂົ້າໄປອີກ ໝາຍຄວາມວ່າທະນາຄານຈະຄິດດອກເບ້ຍກັບເຮົາຕໍ່ອີກ. ສອງຍອດນີ້ມາບວກກັນກໍຄືຊຳລະ ທະນາຄານກໍຈະບໍ່ເອົາຫຍັງກັບເຮົາອີກແລ້ວເນາະ. ແຕ່ຕອນນີ້ເຮົາຈະໄປຫາຍອດຕົວນີ້ໄດ້ຈັ່ງໃດ? ເພາະວ່າເຮົາບໍ່ໄດ້ສ້າງຕາຕະລາງ ເຮົາລວມກັນແບບນີ້ບໍ່ໄດ້. ສະນັ້ນ ທະນາຄານ ຕົວນີ້ແມ່ນຍອດຄ້າງຊຳລະ ທະນາຄານຈະຖືວ່າຕົວນີ້ເປັນເງິນ present value ຂອງເງິນປັດຈຸບັນຂອງງວດນັ້ນເນາະ ຕັ້ງເປັນເງິນປັດຈຸບັນເລີຍ. ແລ້ວມັນຍັງເຫຼືອອີກຈັກງວດບາດນີ້? ເຫຼືອອີກ 12 ງວດເນາະ ເຫຼືອອີກ 1 ປີ. ເພາະສະນັ້ນແລ້ວນີ້ ຕົວນີ້ເປັນເງິນປັດຈຸບັນໃນຂະນະນັ້ນ. ແລ້ວກໍໄປຫາເງິນອະນາຄົດເນາະ ກໍຄື future value ເງິນເພີ່ມສະສົມທີ່ທະນາຄານຈະໄດ້ ແລະ ໃນເມື່ອຫາຍອດຂອງມູນຄ່າສະສົມໄດ້ແລ້ວ ກໍຫາສ່ວນຕ່າງເນາະ ບາດນີ້ກໍເທົ່າກັບມູນຄ່າສະສົມທີ່ທະນາຄານທີ່ຄິດອອກມາໄດ້ ກໍຕົວນີ້ ໄປລົບໃຫ້ເງິນຄ້າງຕົວນີ້ ນີ້ enter ອອກມາກໍເປັນ 256.04 ນັ້ນເອງ. ເພາະສະນັ້ນແລ້ວນີ້ ເຮົາກໍຈະຫາແບບນີ້ເນາະ ກໍຄືຕັ້ງຕົວນີ້ເປັນເງິນຕົ້ນ ເປັນ present value ແລະ ຕົວນີ້ເປັນ S ກໍຄືເງິນເພີ່ມສະສົມ ຫຼືວ່າເປັນ future value. ເອົາ future value ມາລົບໃຫ້ present value ກໍຈະໄດ້ຕົວນີ້ນະ. ເຮົາຈະກັບມາບົດຮຽນເຮົາ ຕອນນີ້ເງິນດອກເບ້ຍຄ້າງຊຳລະນີ້ ແນ່ນອນຢູ່ແລ້ວວ່າເຮົາຕ້ອງຫາມາເນາະ ໂດຍການ ຕົວນີ້ມັນຍອດທີ່ຍັງເຫຼືອທີ່ຄ້າງຊຳລະທະນາຄານ, ທະນາຄານກໍເລີຍຕັ້ງຕົວນີ້ເປັນ present value ແລະ ທະນາຄານກໍຈະໃຊ້ສູດນີ້ເນາະ ນີ້ ຫາເງິນເພີ່ມສະສົມ ນີ້ ຫາເງິນເພີ່ມສະສົມ. ຖ້າຫາມາໄດ້ຈາກຕົວນີ້ເນາະ ຕັ້ງຕົວນີ້ເປັນ P ກໍຄືເປັນ present value ຂອງທະນາຄານ. ເມື່ອຫາເງິນເພີ່ມສະສົມ ຫາເງິນເພີ່ມສະສົມອອກມາໄດ້ແລ້ວ ມັນຈະເປັນຄ່າໃດ? ກໍຈະມາເປັນຄ່ານີ້ເນາະ. ເຮົາຈະຍ້ອນຄືນ ເຮົາໄດ້ເງິນເພີ່ມສະສົມແລ້ວ ຍ້ອນຄືນເອົາໄປລົບໃຫ້ present value ກໍຄືເງິນຕົ້ນນັ້ນເອງ 1308.09. ເຮົາຈະມາລອງເຮັດເບິ່ງ ຈະໃຊ້ສູດນີ້ P ກໍນີ້ເລີຍເນາະ ເງິນຕົ້ນຕົວນີ້ຕັ້ງໃໝ່ ແລ້ວກໍ N ກໍແມ່ນອີກ 12 ງວດທີ່ເຫຼືອ. ເຮົາມາເບິ່ງເນາະວ່າ ຕົວນີ້ມັນງວດທີ 24 ເນາະ ເຄິ່ງນີ້ມັນ 24 ເພາະສະນັ້ນມັນຕ້ອງໄປອີກ 36 ໄປຮອດ 36 ເນາະ ເຮົາກໍເທົ່າກັບ 36 ມາລົບໃຫ້ 24 ມັນຕ້ອງໄປອີກ 12 ງວດນັ້ນເອງ ແລະ ຈາກເງິນຕົ້ນເທົ່ານີ້ໄປອີກ 12 ງວດ ເຮົາໃຊ້ສູດນີ້ N ມັນ 12 ເນາະ ເທົ່າກັບ ແຕ່ເຮົາຈະໃຊ້ສູດຂອງ Excel ເນາະ ຈະອອກມາຄືກັນ FV future value ຈາກ rate ອັດຕາດອກເບ້ຍນະ number of period ຈະເປັນ 12 ແລ້ວບັດນີ້ ເພາະວ່າຕ້ອງຕໍ່ໄປອີກ 12 ເດ້ ເພາະວ່າຢູ່ໃນຕາຕະລາງເຮົາກໍບອກວ່າ 24 ໄປຮອດ 36 ນັ້ນມັນຂາດອີກ 12 ງວດເນາະ. ເອົາ ກັບມາ rate ເອົາ rate ໄປແລ້ວ number of period 12 ຈຸດຕໍ່ໄປ payment amount ບໍ່ມີເນາະ type ອໍ ປິດໄປເລີຍເນາະ ນີ້ ເຮົາຈະເຫັນວ່າເປັນອອກມາແບບນີ້ ອໍ ມັນບໍ່ຖືກເນາະ ລຶບອອກກ່ອນ rate ກໍຄືອັດຕາດອກເບ້ຍຕໍ່ງວດ number of period 12 payment amount ຈຸດຕໍ່ໄປ present value ຕົວນີ້ຕີເປັນມູນຄ່າປັດຈຸບັນໄປເລີຍ ຈຸດຕໍ່ໄປ end of period ແນ່ນອນ ທະນາຄານຄິດດອກເບ້ຍຕອນທ້າຍງວດ ກໍໃສ່ 0 ຖ້າບໍ່ໃສ່ກໍປິດວົງເລັບໄປເລີຍ ໃສ່ 0 ກໍໄດ້ເນາະ. ນີ້ ຕົວນີ້ກໍຄື ມັນອອກມາແບບນີ້ ມັນຈະບໍ່ຄືກັນແມ່ນບໍ່? ເພາະວ່າຕົວນີ້ເປັນຄ່າລົບເນາະ ເພາະສະນັ້ນແລ້ວ ເຮົາກໍຕ້ອງແປງໃຫ້ມັນເປັນຄ່າ ເອົາຄ່າລົບໃຫ້ມັນເນາະ ໝ່ອງ present value ຕົວນີ້ ມີຄ່າລົບຢູ່ຫັ້ນ ນີ້ ໂອ້ຍ ຕົວໃດ present value ອໍ ແມ່ນແລ້ວ ມູນຄ່າທີ່ອອກມາກໍຄື 1564.95 1564.95 ແມ່ນຖືກເນາະ ເພາະວ່າມັນເປັນມູນຄ່າປັດຈຸບັນ ແລ້ວກໍຄິດດອກເບ້ຍທົບຕົ້ນໄປເລື້ອຍໆ ຈົນໄປຮອດຕົວນີ້. ເຮົາກັບມາເບິ່ງຕາຕະລາງເນາະ 1564.95 ເຮົາຈະຍ້ອນເອົາມູນຄ່າສະສົມຕົວນີ້ນະ ຫຼືວ່າ future value ຕົວນີ້ ໄປລົບໃຫ້ 1308.90 ນີ້ ເຮົາໄດ້ມູນຄ່າສະສົມຂອງເງິນຕົ້ນຕົວນີ້ລະ ຂອງທະນາຄານ ກໍມາລົບເນາະ ລົບໃຫ້ຕົວນີ້. ແຕ່ວ່າເຮົາຕ້ອງຄຳນຶງວ່າ ຕົວນີ້ເປັນຄ່າລົບຢູ່ແລ້ວນະ ຕົວນີ້ເປັນຄ່າລົບຢູ່ແລ້ວເນາະ ມັນເປັນວົງເລັບ ເພາະສະນັ້ນແລ້ວນີ້ ເຮົາຕ້ອງບວກເນາະ ຖ້າເຮົາຈະຄິດຫຼັກມັນຕ້ອງບວກເນາະ ນີ້ກໍຄື 256.04 ນັ້ນເອງ. ເຮົາສາມາດແປງຄ່າພວກນີ້ໃຫ້ເປັນ ບໍ່ໃຫ້ມີເປັນຄ່າລົບ ຫຼືວ່າບໍ່ໃຫ້ມີເປັນວົງເລັບໄດ້ນະ ລອງ ມັນເປັນ currency ນີ້ ຈຸດບ່ອນນີ້ກໍໄດ້ ແລ້ວກະຫຼັງຈຸດໄປສອງໂຕ ສະກຸນເງິນບໍ່ຕ້ອງໃສ່ເນາະ ນີ້ກໍຈະເປັນແບບນີ້. ຕົວນີ້ກໍເຮົາສາມາດຄລິກຂວາ ຄລິກຂວາ ແລ້ວກະ copy format ຫຼືວ່າ format painter ນະ ຈັ່ງຊີ້ນີ້.